ເນື່ອງໃນໂອກາດບຸນປະເພນີກິນຈຽງຂອງຊົນເຜົ່າມົ້ງໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ມາໃນວັນທີ 28 ທັນວານີ້, ຊົນເຜົ່າມົ້ງຢູ່ແຂວງອຸດົມໄຊ ໄດ້ຈັດງານສະເຫຼີມສະຫຼອງບຸນປະເພນີດັ່ງກ່າວຂຶ້ນຢູ່ທີ່ສະໜາມກິລາຂອງແຂວງ, ໂດຍການເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ຄຳພັນ ເຜຍຍະວົງ ເຈົ້າແຂວງແຂວງອຸດົມໄຊ, ມີການນຳພັກລັດຂັ້ນແຂວງ, ເມືອງ, ແຂກເຊີນຈາກບັນດາພະແນກການອ້ອມຂ້າງແຂວງ, ບັນດາເມືອງ, ພະນັກງານອາວຸໂສບຳນານ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ, ນັກທຸລະກິດປະກອບການ, ຕະຫຼອດຮອດອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າພາຍໃນເທດສະບານແຂວງອຸດົມໄຊເຂົ້າຮ່ວມຢ່າງພ້ອມພຽງ. ພິທີ ທ່ານ ວາລີ ຈື່ນໍເຢັງ ເຈົ້າເມືອງເມືອງໄຊ, ປະທານຈັດງານບຸນກິນຈຽງເຜົ່າມົ້ງແຂວງອຸດົມໄຊປະຈຳປີ 2020 ກ່າວວ່າ, ບຸນກິນຈຽງປີໃໝ່ຂອງເຜົ່າມົ້ງ ຫຼື ເອີ້ນວ່າ ນໍເປເຈົ້າ ແມ່ນຮີດຄອງປະເພນີອັນດີງາມຂອງເຜົ່າມົ້ງ, ເຊິ່ງເປັນມູນເຊື້ອ, ເປັນມໍລະດົກອັນລ້ຳຄ່າ ທີ່ບັນພະບຸລຸດໄດ້ນຳພາປະຕິບັດ ແລະ ສືບທອດກັນມາແຕ່ດຶກດຳບັນຮອດປັດຈຸບັນ, ເຊິ່ງໄດ້ກາຍເປັນສ່ວນໜຶ່ງຂອງມໍລະດົກທາງດ້ານວັດທະນະທຳແຫ່ງຊາດ, ກາຍເປັນມໍລະດົກທາງຊີວິດຈິດໃຈຂອງພີ່ນ້ອງເຜົ່າມົ້ງ. ດ້ວຍເນື້ອໃນຈິດໃຈການນຳເຖົ້າແກ່ແນວໂຮມ ຈຶ່ງໄດ້ເຫັນດີເປັນເອກະພາບ ຈັດຕັ້ງບຸນກິນຈຽງຂອງເຜົ່າມົ້ງ 2020 ຂຶ້ນ, ເຊິ່ງເລີ່ມແຕ່ວັນທີ 28 ຫາ 31 ທັນວາ 2019 ໂດຍຕິດພັນກັບບຸນປີໃໝ່ສາກົນ 2020 ທີ່ສະໜາມກິລາແຂວງ. ບຸນກິນຈຽງປີໃໝ່ຂອງເຜົ່າມົ້ງ ເອີ້ນວ່າ ນໍເປເຈົ້າ ແມ່ນຮີດຄອງປະເພນີອັນດີງາມຂອງເຜົ່າມົ້ງ, ເຊິ່ງເປັນມູນເຊື້ອ, ເປັນມໍລະດົກອັນລ້ຳຄ່າ ທີ່ບັນພະບຸລຸດໄດ້ນຳພາປະຕິບັດ ແລະ ສືບທອດກັນມາແຕ່ດຶກດຳບັນ ມາຮອດປັດຈຸບັນ, ເຊິ່ງໄດ້ກາຍເປັນສ່ວນໜຶ່ງຂອງມໍລະດົກທາງວັດທະນະທຳແຫ່ງຊາດ, ກາຍເປັນມໍລະດົກທາງຊີວິດຈິດໃຈຂອງພີ່ນ້ອງເຜົ່າມົ້ງຂອງພວກເຮົາ. ດ້ວຍຈິດໃຈນີ້, ການນຳເຖົ້າແກ່ແນວໂຮມຈຶ່ງໄດ້ເຫັນດີເປັນເອກະພາບ ຈັດຕັ້ງບຸນກິນຈຽງຂອງເຜົ່າມົ້ງປີ 2020 ຂຶ້ນ, ເຊິ່ງເລີ່ມແຕ່ວັນທີ 28 ຫາ 31 ທັນວາ ປີ 2019 ໂດຍຕິດພັນກັບບຸນປີໃໝ່ສາກົນປີ 2020 ທີ່ສະໜາມກິລາແຂວງແຫ່ງນີ້. ສຳລັບການຈັດງານບຸນກິນຈຽງຂອງຊົນເຜົ່າມົ້ງປະຈຳປີ 2020 ແມ່ນເລີ່ມແຕ່ວັນທີ 28 ຫາ 31 ທັນວາ ຈຶ່ງຈະສຳເລັດ, ໂດຍໄດ້ໃຫ້ມີຫຼາຍກິດຈະກຳເພື່ອສ້າງຄວາມເບີກບານມ່ວນຊື່ນໃຫ້ແກ່ແຂກ, ປະຊາຊົນບັນດາເຜົ່າ, ມວນຊົນຕ່າງໆຮັບຊົມ, ເປັນຕົ້ນແມ່ນໃນແຕ່ລະມື້ຈະມີການສະແດງສິລະປະວັນນະຄະດີພື້ນເມືອງເຜົ່າມົ້ງ ຕິດພັນກັບວັນນະຄະດີບັນດາເຜົ່າ, ມີການໂຍນໝາກຄອນ, ຂັບລຳ, ຫຼິ້ນດົນຕີພື້ນເມືອງ. ຕອນຄ່ຳຈະມີການສະແດງ ໂດຍເຊີນບັນດານັກຮ້ອງທີ່ມີຊື່ສຽງຢູ່ພາຍໃນ ແລະ ຕ່າງປະເທດ ມາສະແດງຮັບໃຊ້ມວນຊົນ, ມີການປະກວດນາງສາວມົ້ງ, ນັກຮ້ອງສຽງດີ, ມີການເດີນແບບປະຍຸກຂອງເຜົ່າ, ວາງສະແດງເຄື່ອງດົນຕີພື້ນເມືອງ, ເຄື່ອງນຸ່ງຫົ່ມ ແລະ ເຄື່ອງມື, ອຸປະກອນຕ່າງໆທີ່ນຳໃຊ້ເຂົ້າໃນການດຳລົງຊີວິດ ແລະ ທຳມາຫາກິນຂອງເຜົ່າ, ມີການແຂ່ງຂັນກິລາພື້ນເມືອງ ແລະ ກິລາມ່ວນຊື່ນຫຼາຍປະເພດ ເຊັ່ນ ກິລາໜ້າເກັກ, ຕີໝາກຂ່າງ, ເປຕັງ, ເຕະບານຊາຍຟຸດຊໍ, ພິເສດແມ່ນງົວຊົນງົວ ເຊິ່ງໄດ້ຈັດຢູ່ບ້ານນາແສນຄຳ, ມີງານຕະຫຼາດນັດທີ່ມີສິນຄ້າຄຸນນະພາບດີ, ລາຄາປະຢັດ ໃຫ້ຜູ້ເຂົ້າຮ່ວມໄດ້ເລືອກຊື້ຕາມໃຈມັກ. ໂອກາດດຽວກັນ, ທ່ານປະລິນຍາເອກ ຄຳພັນ ເຜຍຍະວົງ ເຈົ້າແຂວງ ກໍໄດ້ຂຶ້ນກ່າວອວຍພອນຕໍ່ພີ່ນ້ອງເຜົ່າມົ້ງວ່າ, ມື້ນີ້ຂ້າພະເຈົ້າຮູ້ສຶກປີຕິຊົມຊື່ນ ແລະ ຖືເປັນກຽດຢ່າງສູງທີ່ໄດ້ຕາງໜ້າໃຫ້ການນຳຂອງແຂວງເຂົ້າຮ່ວມພິທີເປີດບຸນກິນຈຽງປີໃໝ່ເຜົ່າມົ້ງ ຫຼື ເອີ້ນວ່າ ນໍເປເຈົ້າ ທີ່ແຂວງອຸດົມໄຊ ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ສະນັ້ນ ນະໂອກາດນີ້ ຕາງໜ້າໃຫ້ການນຳພັກລັດຂັ້ນແຂວງ ແລະ ໃນນາມສ່ວນຕົວ ຂ້າພະເຈົ້າຂໍນຳເອົາຄວາມຄຳນັບຊົມເຊີຍ, ຄວາມສາມັກຄີຮັກແພງອັນອົບອຸ່ນ, ຄວາມຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດມາຍັງບັນດາທ່ານພີ່ນ້ອງເຜົ່າມົ້ງທົ່ວແຂວງອຸດົມໄຊ ທີ່ພວມເບີກບານມ່ວນຊື່ນ ສະເຫຼີມສະຫຼອງບຸນກິນຈຽງຂອງຕົນຢ່າງເປັນຂະບວນຟົດຟື້ນໃນຂອບເຂດຕົວແຂວງອຸດົມໄຊ ນະໂອກາດນີ້ຢ່າງສຸດອົກສຸດໃຈ. ຂໍຊົມເຊີຍ.